ລ້ວເຮົາຈະໄປເລີ່ມປະຕິບັດເລີຍ. ພໍ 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 ຕື່ນເດີ. ຫຼັງຈາກທີ່ຄົນເຈັບໄດ້ສະຕິແລ້ວ ເຮົາຈະຕິດຕາມອາການຄົນເຈັບ ແລ້ວກະນຳຄົນເຈັບສົ່ງໂຮງໝໍເນາະ. ສຳລັບການສາທິດ CPR ຂອງນ້ອງແມ່ນເບິດພຽງເທົ່ານີ້. ຂໍຂອບໃຈ.